ະບາຍດີທ່ານ ສະບາຍດີ. ຂ້າພະເຈົ້າ ຕົງແສງ ເປັນຊາດ ເປັນເມືອງລາວເນາະ. ມື້ນີ້ວັນທີ 2 ວັນທີ 2 ເດືອນ 11 ປີ 2025 ເນາະ. ຕອນນີ້ຢູ່ທີ່ອອບຟິດ ຕຽມໃຫ້ຄວາມຮູ້ທ່ານ ຄອດ BP ເບສິກ ໃຫ້ກັບຄະນະກຳມະການບໍລິຫານເນາະທ່ານເນາະ. ດຽວເບິ່ງບັນຍາກາດມັນ ບັນຍາກາດຈະກຳລັງຊິເຂົ້າຮຽນເນາະ. ວາງແຜນຮຽນຮູ້ຕ່າງໆ ໃຫ້ທຸກທ່ານໄດ້ເຂົ້າໃຈຕົງນີ້ໄປນຳ. ເບິ່ງບັນຍາກາດທຸກທ່ານ. ຈິງໆ ເຮົາສາມາດຈ່າຍເປັນຊຸດ ເປັນຊຸດກໍໄດ້ຈັ່ງຊີ້. ຄືຄວາມໝາຍວ່າມື້ນີ້ຈ່າຍຊຸດໜຶ່ງ ເຮົາມາຮຽນຮອບໜ້າອີກ ເຮົາໄດ້ເງິນ ເຮົາກໍຈ່າຍອີກຊີ້ນະ. ແມ່ນ. ໂຄງການ ບີໂຟເມ ມັນຊື້ໄດ້ສາມຮອບ ເປັນເບີກເສື້ອເລື້ອຍໆ ວ່າຊັ້ນຊະ. ນີ້ ແກະເບິ່ງໂລດ ແກະເບິ່ງ ແກະເບິ່ງໄດ້ ແກະເບິ່ງວ່າມັນງາມສ່ຳໃດ. ຕໍ່ໜ້າໄປ ຫຼັງຈາກເຮົາ ໂຄງການນີ້ໄດ້ປະມານ 30 50 ຄົນ ເຮົາຊິເອີ້ນສະເພາະໂຄງການສະເສີນມາປະຊຸມອີກຕ່າງຫາກໄດ໋. ຊິມີອີກສະເພາະບີໂຟເມຢ່າງດຽວ. ເຈົ້າຊິວ່າ ເອົ້າ ເຈົ້າຊິວ່າ ຂ້ອຍຄືມາບໍ່ໄດ້ປະຊຸມນຳເຂົາເນາະ ເຈົ້າບໍ່ໄດ້ຢູ່ໃນໂຄງການເນາະ ເຈົ້າກໍບໍ່ໄດ້. ເສື້ອໂຕນີ້ບໍ່ ເປັນເສື້ອໂຄງການຢ່າງດຽວ. ງາມເດ້ເນາະ ພຸ້ນນະ ງາມພຸ້ນນະ. ນີ້ ແມ່ນ ເບີ L ໂຕນີ້ງາມເນາະ. ໂອ້ ໂລໂກ້ກໍງາມ ຢ້ຽມມາກ. ນີ້ ແມ່ນ ນີ້ແຫຼະຈັ່ງວ່າ ບັດຕໍ່ໄປເຮົາໄດ້ປະມານ 40-50 ຄົນ ເຮົາກໍຊິເອີ້ນສະເພາະບີໂຟເມ ສະເສຍກໍມາປະຊຸມບັດນີ້ ມາຜ່ານໂຄງການແຕ່ລະອັນ ແຕ່ລະອັນ ແຕ່ລະອັນ ຊັ້ນຕົວະ ທີ່ດີໃສ່ລົງວຽກລົງງານກໍງາມ. ເອົ້າ ເຂົາເຫັນດອກ ເສື້ອເຮົາມີໂລໂກ້ ແລ້ວກໍສິນຄ້າມັນກໍໂລໂກ້ບີໂຟເມ ເຂົາກໍເຫັນ. ນີ້ ອາຊາເຂົາເບິ່ງນີ້ ນີ້ເດ້ ວ່າຊັ້ນ. ນັ້ນ ສະໝັກ ຂຽນໃບສະໝັກ. ໂອ້ຍ ຈັ່ງຊັ້ນກຽມຂຽນໃບສະໝັກແລ້ວນີ້ ຟັງເວົ້ານີ້. ຊຸດ A 1000 ບາດ ຊຸດ 1000 ບາດ. ບໍ່ແລ້ວ ລູກຄ້າເຮົາກໍບໍ່ໃຫ້ເຂົ້າໃດ໋ ໂຄງການນີ້ ບໍ່ແມ່ນວ່າຊິ ເຈົ້າຢາກໄດ້ເສື້ອຄືຂ້ອຍ ໃຫ້ເຈົ້າເຂົ້າຄືຂ້ອຍ ບໍ່ແມ່ນ. ຄວາມໝາຍຄືເຮົານີ້ນະ ຫຼືວ່າທີມງານທີ່ເຮົາຊິສ້າງນີ້ ຈັ່ງໃຫ້ເຂົາເຈົ້າສະໝັກໂຄງການບີໂຟເມ ບໍ່ແມ່ນວ່າລົງບ້ານ. ອັນໃດກໍ ໂຕນີ້ສະມາຄົມ ໂຕນີ້ ອັນນັ້ນ ພວກນີ້ເຂົາສະໝັກໄດ້ບໍ່? ຜົນໄດ້ຕິ. ເຂົາສະໝັກໂຄງການເຂົາກໍໄດ້ໂຕນີ້. ໄດ້ ໄດ້. ບໍ່ແມ່ນສະໝັກ ໝາຍວ່າສະໝັກເຂົ້າສະມາຄົມເຂົາກໍໂຕນີ້. ໂຕນີ້ມັນຄົນລະຢ່າງ. ບໍ່ ສົມມຸດວ່າເຂົາແຕ່ອັນນີ້ນີ້ ສະໝັກອັນນີ້ໄດ້ບໍ່? ໂອ້ ໄດ້ ຄັນເຂົາເປັນອັນນີ້ ເຂົາຢາກສະໝັກນີ້ ແຕ່ວ່າເຂົາຕ້ອງເຮັດຂອງເຂົາເອງ. ໄດ້. ເມຍລາວນີ້ສະໝັກໄດ້. ເພາະວ່າເຂົາເອີ້ນກໍໄດ້. ຄັນລູກຄ້າຢູ່ບ້ານຢູ່ເຮືອນຫັ້ນ ໃຫ້ຊື້ຜ່ານເຮົາ. ຄວາມໝາຍ ຄັນລູກຄ້າຢູ່ເຮືອນນະ ຄັນລູກຄ້າຢູ່ ເຂົາມາບໍລິສັດ ຄືລູກຄ້າປະຈຳ ອັນນີ້ສະໝັກໄດ້. ສະໝັກໄດ້. ເຂົາໄດ້ນຸ່ງເສື້ອສີນີ້ແລ້ວແມ່ນສະໝັກໄດ້ ໂຄງການບີໂຟເມ. ໂອເຄ. ໂອ້ ງາມຂະໜາດເວີຍ. ງາມໆ. ໂອ້ ມາທາງນີ້ ມາທາງນີ້ກໍລະກັນ ເອົາໂຄງການໄດ້ທາງນີ້ ວ່າຊັ້ນ. ເສື້ອງາມ. ເສື້ອງາມ. ງາມ ລົງວຽກນີ້ງາມເລີຍ. ເອົ້າ ຈະວ່າ 40-50 ຄົນຕິນຸ່ງປະຊຸມ ຫ້ອງປະຊຸມກັນ. ໂອ້ ໂຄດເທ່ເລີຍໂຄງການ. ກ່ຽວເຂົ້າບໍ່ເໝາະສົມ. ຂຽນໃບສະໝັກເລີຍ. ຄັນກະເຄຍເອງ. ອັນໃດກໍ ອາຈານ ເຈົ້າໄດ້ຮັບເລີຍເນາະ. ໂອ້ ແມ່ນ ໂອ້ ເພິ່ນໄດ້ຮັບ ຄືຄວາມໝາຍຄືເຮົາເຂົ້າໂຄງການນີ້ ເຮົາຊື້ສິນຄ້າຮອດຄົບສາມຮອບ. ເອົາງ່າຍໆ ຄັນຈະໄດ້ກ່ອນມີວິທີໜຶ່ງກໍຄືການ ຂໍ້ໜຶ່ງເລີຍກໍຄືການ ເຮົາສະໝັກໂຄງການນະ ຈ່າຍກ່ອນ 200 ຄົບສາມແລ້ວເອົາເງິນຄືນ. ເອົາເງິນ 200 ຄືນ. ເອົາຈັ່ງໃດກໍໄດ້ ມັດຈຳກ່ອນກໍໄດ້ ຄັນຈະໄດ້ກ່ອນ. ອັນນີ້ບອກກ່ອນ ບອກກ່ອນ. ເວົ້າງ່າຍວ່າ 200 ເຮົາມັດຈຳໄວ້ ບັດນີ້ເວລາເຮົາຄົບແລ້ວປຶບຫັ້ນ ມາເອົາເງິນຄືນ. ເຂົ້າໃຈບໍ່? ກໍຍັງດີເດີເຮີ້ຍ. ຊິແມ່ນຫຍັງ ໃຫ້ໄດ້ໃຊ້ກ່ອນ ເພື່ອຈັ່ງໃດວ່າຂະໜາດຮອດຍາມ ເພິ່ນວ່າຄົນອື່ນເອົາໄປເບິດແລ້ວ ຂະໜາດຂ້ອຍພັດເສຍ ເພິ່ນວ່າ. ເອົາ 200 ມັດຈຳໄວ້ກ່ອນ. ທ່ານນະ ບັນຍາກາດຫຼັງຈາກທີ່ຈົບປະຊຸມເນາະ ມາສະໝັກໂຄງການບີໂຟເມຄັບ. ໃຜສະໝັກໂຄງການເດີ ໂຄງການບີໂຟເມເດີ. ເສື້ອນີ້ມັດຈຳເອົາເດີ ເສື້ອເດີ. ຄົບສາມຄັ້ງນະ ມາເບີກເສື້ອຟຣີ ມາເບີກເງິນຄືນ ສຳລັບໂຄງການ. ອັນນີ້ແນະນຳກັນ ນາຍອາຈານສຸກສະຫວັດ ກັບເມືອນີ້ລຸຍເລີຍເຈົ້າ ຍ່ອງເລີຍວ່າ. ແມ່ນ ໂອ້ຍ ໄດ້ຂາຍສະບູ ໄດ້ຂາຍນະ ອັນໃບໜຶ່ງລາວເອົາມ້ຽນ ລາວຊື້ຫັ້ນ ຄົບຫົກໃບ ກໍຄືຫົກເທື່ອ ເກັບເງິນບາດນະເພິ່ນ. ອຸ້ຍ ປີ້ນ ປີ້ນ. ໂອ້ ໂອ້ຍ ຂ້ອຍສູງມາກແຮງເລີຍ. ຊື້ບໍ່ເປັນ. ແຕ່ວ່າຫັ້ນ ເຈົ້າຂອງຜູ້ຂາຍຈັກໃສ່ຫຼືບໍ່ ມັນໃສ່ເດ້ ໃສ່ໄດ້ ເຈົ້າຊິຂາຍຂອງໄດ້ດີ. ເສື້ອທີມກໍມາຮອດແລ້ວ ເສື້ອໂຄງການກໍມາຮອດແລ້ວ. ໂຕນີ້ເສື້ອໂຄງການ Before Me ຄັບ ໂຕນີ້ເສື້ອສະມາຄົມ ໂຕນີ້ເສື້ອທີມ. ໃບໜຶ່ງເຈົ້າມ້ຽນເດີ ເກັບມ້ຽນແລ້ວເອົາເອງ ຊື້ຄົບບໍ່ຄົບຫັ້ນ ເສື້ອໄດ້ບໍ່ເອົາເລີຍ ມັນຄົບຫົກເທື່ອຫັ້ນນະ. ອັນນີ້ດິນ ມັນເປັນດິນລົງຄະແນນ. ບັນຍາກາດ ຢ້ານຫຼຸດນະ ຢູ່ບໍລິສັດພາສປອດ ບໍ່ມີຄຳວ່າບໍ່ໄດ້. ບໍ່ໄດ້ຫຼຸບ ເຂົ້າມາເພິ່ນເທພື້ນໝົດແລ້ວ. ເທພື້ນ ມອບເສື້ອໃຫ້ຕະຫຼອດ ຜົມມອບເສື້ອໂຄງການໃຫ້ ໃສ່ຂອງໃຜຖືແລ້ວບໍ່? ເລືອກແລ້ວບໍ່? ມາມອບເສື້ອກັນບາດນີ້. M S ມີບໍ່? M ກໍໜ້ອຍເດ້. S ໂຕໂຊມື້ນັ້ນແຫຼະ. ເອົາ ພໍດີ ພໍດີເປະ. ສຳລັບການໃສ່ຫຍັງ? ໃສ່ L. ບໍ່ແມ່ນນ້ອງເດ້ໝໍ ສັ້ນໆ ເອົາທາງຫຼັງບໍ່? ອ້າວ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໂອເຄ ຂ້າງຫຼັງ Before Me ຄັບ ອ້າວ ໜຶ່ງ ສອງ ສາມ ຄັບ ແປວ່າສະໂມສອນເດີ ໜຶ່ງ ສອງ ສາມ ແບບແຟນຄັບຫັ້ນແຫຼະ. ບໍ່ແມ່ນ Before Me ເຈົ້າ. ໃສ່ລົງວຽກ ໃຄມີຫ້າແບບ ແບບພໍດີສະແດງອາທິດໜຶ່ງຫັ້ນ ພໍແລ້ວເດ ລົງໄປ ກັບມາຈັ່ງຊັກບາດດຽວຊີ້ນະ. ຍັງອິນຊີທອງເດີ ຍັງເສື້ອອິນຊີທອງຢູ່ຫວາ? ເອົາ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ຍັງກາເຟ YM. YM ນີ້ມີແບບເສື້ອຢູ່. ສີທອງນີ້ໜ້າຈະເອົາສີເຫຼືອງ. ໜຶ່ງ ສອງ ສາມ. ສີເຫຼືອງມີ ກໍຍັງ ເຫຼືອງແນວນີ້ ມັນເຫຼືອງ ໂອ້ ເຫຼືອງງາມ. ໂພດ ຂອງລາວຕ້ອງເອົາທອງເຄືອບພຸ້ນນະ. ໂອ້ ທອງອີກແລ້ວ. ບາດໜຶ່ງແຕ່ວ່າ 40 ກວ່າລ້ານແມ່ນບໍ່ນີ້? ເອົາ ໜຶ່ງ ສອງ ສາມ. ລົງແດ່ລະບໍ່ຄຳ? ລົງແດ່ລະເດ. ແຕ່ວ່າເຂົາວ່າຕົ້ນເດືອນໜ້າຂຶ້ນໃໝ່. ຕົ້ນເດືອນນີ້ກໍເລີ່ມຂຶ້ນແດ່ຈັກໜ້ອຍລະ. ລົງກໍຄືເກົ່າ ບໍ່ມີເງິນຊື້. ແມ່ນ ໂອເຄ. ໂອ້ຍ ເງິນ 200 ພີ້ ໂອ້ຍ ລຽກສາວຫຼາຍກວ່າຫັ້ນ ເສັດບາດ. 200 ໜຶ່ງ ເຮົາໄດ້ໃສ່ກ່ອນໝູ່ ເຮົາກະເທ່ກ່ອນໝູ່. ໂອ້ຍ ເອົາ ຂະໜາດ ເບິ່ງຂະໜາດລາວເບິ່ງຫັ້ນມີບໍ່ລະ? ບັນຫາຢູ່ທີ່ຂະໜາດນີ້ຫວາ. ມີ ນີ້ເດ້ ນີ້ເດ້ XXL ມີແລ້ວ ມີແລ້ວ ນີ້ ຖ້າ XXL ຊິເດ້ ກໍ 2XL ຈະຊິ ລາວຢາກໃຫ້ມີ X2 ຂະໜາດນັ້ນແຫຼະ. ຕ້ອງສັ່ງພິເສດ 2XL ມີຢູ່ບໍ່? ນີ້ແຫຼະ XL XXL ເຫັນວ່ານ້ອງ ໃສ່ເບິ່ງ ພາສາ ນີ້ແຫຼະ ນີ້ XL ນີ້ ນີ້ແຫຼະ ນີ້ແຫຼະ 2X ເລີຍນີ້ 2XL XXL ນະ. ເອີຍ ໂອເຄແລ້ວຫວາ ຈວດແລ້ວຫວາ ຄັນແນວນີ້. ໂອ້ ຄັກປານຫຍັງ. ດຽວກອງແກ້ວຊິເຫັນແລ້ວຫວາ. ໂອເຄແລ້ວນະ. ມາຖ່າຍຮູບບາດນີ້. ລົດໜ້າທ້ອງຍັງນ້ອຍເປະເລີຍ ຄືພາບແບບນີ້ 2XL. ອ້າຍຕ້ອງກິນຊານັ້ນເກົາຈີຫຼາຍໆ ໜ້າທ້ອງຫັ້ນລົງໄດ໋. ກາເຟລົງຈີ ກິນກາເຟນີ້ນະ ກິນກາເຟຫັ້ນ ກາເຟສີຂຽວ ຫຼາຍໆເດີ ຫຼາຍໆ. ທ່ານຮອງກໍຢູ່ທາງນີ້ ມື້ອື່ນລົງວຽກໃສ່ເລີຍໂລດ ມື້ລົງວຽກ ງາມເປັນງາມ ວຽກມັນກໍໃສ່ແຂ່ງກັນ ແມ່ນ ອ້າວ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໃຜຊິໄປ ໂອເຄ ຕ້ອນຮັບເສື້ອ Be for me ແມ່ນແລ້ວ ເທ່ເປັນເທ່ນີ້ Be for me ຄັບ Be for me ເຈົ້າ ນີ້ ໂອເຄ ຕ້ອງຖາມຜູ້ເພິ່ນໄດ້ເງິນດຸໆ ມານຳລາສີລະຫວາ ແມ່ນ ເອົ້າ ເຫັນບໍ່ ແມ່ນຄືເພິ່ນວ່າ ສອນເຮົານີ້ ແຕ່ງຕົວດີມີໄຊໄປກວ່າເຄິ່ງ ບໍ່ມີກະຢ່າເງິນຄະແນນ ໂອ້ ເຮົາແຕ່ງ ຫວາຍ ມັນມາເອງ ແມ່ນແລ້ວນະ ນີ້ມັນມາ ໄປ ນີ້ ມາ ພຸ້ນ ເຫັນບໍ່ນີ້ ໂອ້ ມາເປັນມາເລີຍ ງາມເປັນງາມ ຫຼໍ່ເປັນຫຼໍ່ ຮັບເສື້ອໄປແລ້ວ ຮັບຄືກັນແຫຼະ ເສື້ອກໍໄດ້ເລີຍ ເອົາໄປຊີແລ້ວຂຽນສັ້ນ ນີ້ເດ້ ຢູ່ນີ້ນີ້ ຈັດໃຫ້ລາວເລີຍແຫຼະ. ອອກບິນໃຫ້ເລີຍ. ງາກາເຟເຮົາມັນຕາຍບໍ່ ແລ້ວກໍເວລາມັນເປັນຫຼອກເປັນຫຍັງນີ້ ມັນໂລນຖິ້ມບໍ່? ໂລນຖິ້ມເນາະ ເພາະມື້ນີ້ເນາະ ພວກເຮົາເປັນຕົວແທນຂອງບໍລິສັດພາສໂກລາວເນາະ ລົງມາການກະຕວດ ກໍຄືລົງມາເພື່ອຈະເຜີຍແຜ່ ແລ້ວກະບອກວິທີການໃຊ້ປຸ໋ຍເກົ່າກະເສດນາໂນຂອງພວກເຮົາເນາະ ເພາະວ່າບໍລິສັດພາສໂກຂອງພວກເຮົາແມ່ນເຮັດກ່ຽວກັບການກະເສດເນາະ ການກະເສດໂດຍຕົງເລີຍເນາະ. ບໍລິສັດຂອງພວກເຮົາແມ່ນຕັ້ງຢູ່ບ້ານແກ້ວສຳພັນ ນະຄອນປາກເຊ ແຂວງຈຳປາສັກເດີເນາະ. ປູກຍອດໃໝ່ ແກງຍອດໃໝ່ເນາະ ໂຕນີ້ເນາະ ປະສົມນ້ຳໄດ້ 1000 ລິດ ໜຶ່ງຝາປະສົມນ້ຳ 20 ລິດ ສາມາດສີດໄດ້ເລີຍ. ເວລາສີດເນາະ ຕ້ອງສີດຕັ້ງແຕ່ ຖ້າສົມມຸດວ່າ ຖ້າເປັນຍາມຝົນ ໃຫ້ສີດ 9 ໂມງຫາ 11 ໂມງໄດ້ເນາະ. ຖ້າເປັນຍາມແລ້ງກໍຕ້ອງສີດແຕ່ເຊົ້າແດ່ ເພາະວ່າແສງແດດມັນຊິແຮງເນາະ. ເຮົາສີດຕັ້ງແຕ່ 5 ໂມງ 7 ໂມງ 8 ໂມງ ເຮົາໃຫ້ແດດເນາະ. ເພາະວ່າຫຍັງເຮົາຈຶ່ງໃຫ້ສີດຕອນເຊົ້າ? ເພາະວ່າເວລາເຮົາສີດໄປປຶບ ມັນຈະສັງເຄາະແສງຂອງເຮົາຄືກັນເນາະ. ເພາະສະນັ້ນແລ້ວເຮົາຕ້ອງສີດປ້ອງກັນເນາະ. ຝາສົ້ມ ເໝາະສົມເລີຍ ເວລາເຮົາສີດໄປປຶບ ມັນຈະເຄືອບເນາະ ເຄືອບໃບກາເຟເຮົາໄວ້ເນາະ. ໂຕນີ້ເຮົາບໍ່ຕ້ອງຈຳເປັນໃສ່ສານເຄືອບກໍໄດ້ ເພາະວ່າມັນຈະມີຢູ່ໃນໂຕຢູ່ແລ້ວເນາະ. ສ່ວນປະສົມທີ່ສຳຄັນກໍຄື ໂຕນີ້ມັນຈະເປັນກາກປູກາກກຸ້ງຢູ່ທະເລເນາະ ທີ່ວ່າເຮົາມາເຮັດ. ເພາະສະນັ້ນແລ້ວ ເວລາເຮົາສີດປຶບ ໂຕນີ້ມັນຈະເປັນມິດຕໍ່ສິ່ງແວດລ້ອມ ເປັນມິດຕໍ່ຄົນ. ເວລາເຮົາສີດໄປ ເປັນມິດຕໍ່ ຂ້ອຍບໍ່ຢາກປະສົມ ຂ້ອຍຢາກສີດແຕ່ມັນໄດ້ບໍ່? ໄດ້ເນາະ. ແຕ່ວ່າໂຕນີ້ມັນຈະໃຊ້ສູງໆແດ່ ເພາະວ່າມັນຈະແພງ ເພາະວ່າຈິ້ວພິກຂີ້ໜູເນາະ. ໂຕນີ້ສີດແຕ່ມັນ 10 ຊີຊີ ປະສົມນ້ຳ 20 ລິດ ສີດໄດ້ເລີຍ. ໂຕນີ້ມັນຈະຊ່ອຍເລື່ອງການຈະເລີນເຕີບໂຕເນາະ ແລະກະເຮັດໃຫ້ໝາກໄມ້ເຮົາມັນແຂງແຮງ ເຮັດໃຫ້ໝາກໄມ້ເຮົາດູດຊຶມທາດອາຫານໄດ້ໄວ. ເວລາເຮົາສີດໄປເນາະ ໝາກໄມ້ເຮົາຊິບໍ່ໂດນ ໃບພືດຂອງເຮົາມັນກໍຊິຂຽວທົນຂຽວ. ຟື້ນຟູກໍຄືນະວັດຕະກຳຂອງບໍລິສັດພາສໂກເຮົາຕອບໂຈດເນາະ. ປຸ໋ຍມິດເຮົາກໍຈະມີປະມານນີ້ເນາະ ແລະເຮົາຈະມາຕໍ່ປຸ໋ຍນ້ຳ. ໂຕນີ້ຈະເປັນຈຸລິນຊີຟື້ນຟູດິນເນາະ. ເວລາເຮົາສີດໄປປຶບ ມັນຈະຊ່ອຍຟື້ນຟູ ແລ້ວກະຄົນໃດທີ່ວ່າບໍ່ຢາກໃຊ້ປຸ໋ຍມິດຫຼາຍເນາະ ສາມາດເອົາໂຕນີ້ໄປສີດຄູ່ເນາະ. ເຮັກຕາໜຶ່ງເຮົາໃຊ້ຫົກກະສອບ ເຮົາອາດຈະລົດລົງມາໃສ່ສີ່ກະສອບກໍພໍ ແລ້ວເອົາໂຕນີ້ໄປຊ່ອຍ ເອົາໂຕນີ້ໄປຊ່ອຍສີດໄດ້ເລີຍ. ເອົາໝໍນີ້ໄປສີດ ປະມານ 7 ວັນກໍຈະໄປເບິ່ງເນາະ. ປະມານ 7 ວັນຈະໄປເບິ່ງ ມັນຊິມີການປ່ຽນແປງ ຄືດິນເຮົາມັນຊິປູຊິປຸຍ. ມີຫຍັງຖາມອີກບໍ່? ໂອເຄແລ້ວເນາະ. ໂດຍ ຂ້າພະເຈົ້າອອກມາກະຊິມີປະມານສ່ຳນີ້ເນາະ. ຖ້າວ່າໃຜສົນໃຈໂຕໃດ ສາມາດຖາມຫຼັງໄມໄດ້ເນາະ. ຂໍຂອບໃຈ. ທາງບໍລິສັດຂອງພວກເຮົາ ຈຸດປະສົງທີ່ລົງມາໃນມື້ນີ້ກໍຄື ຢາກມາເຜີຍແຜ່ ແລະກະບອກວິທີການນຳໃຊ້ຂອງຜະລິດຕະພັນປຸ໋ຍເກົ່າກະເສດນາໂນຂອງພວກເຮົາເນາະ. ບໍລິສັດຂອງພວກເຮົາແມ່ນຕັ້ງຢູ່ນະຄອນປາກເຊ ບ້ານແກ້ວສຳພັນ ຂ້າງແຟນຊີມໍເນາະ. ຖ້າວ່າໃຜໄດ້ໄປເນາະ ກໍສາມາດເຂົ້າໄປຢ້ຽມຢາມພວກເຮົາໄດ້ເດີເນາະ. ເຂົ້າໄປເບິ່ງຜະລິດຕະພັນຕ່າງໆຢູ່ໃນນີ້ໄດ້ເນາະ. ມື້ນີ້ເນາະ ເຮົາກໍຍັງໄດ້ຮັບກຽດຈາກວິທະຍາກອນທີ່ເພິ່ນມາດ້ວຍຄວາມຮູ້ຄວາມສາມາດທີ່ຈະມາ ເຊິ່ງເພິ່ນໄດ້ໃຫ້ໂອກາດຂ້າພະເຈົ້າຂຶ້ນມາ NMC ເພື່ອແນະນຳສິນຄ້າຂອງບໍລິສັດພາສະໂກລາວ ທີ່ໄດ້ມາຈຳໜ່າຍຢູ່ປະເທດລາວຂອງພວກເຮົາ ໂດຍສະເພາະກໍຄືຢູ່ທາງບ້ານຂອງພວກເຮົາ ເປັນຕົ້ນ ບ້ານໜອງກັນ ເມືອງທ່າແຕງ ແຂວງເຊກອງ ພວກເຮົາກຳລັງມີຄວາມຄຶກຄື້ນດີ. ເປັນຈັ່ງໃດພີ່ນ້ອງຊາວບ້ານເນາະ ບ້ານໜອງກັນຂອງພວກເຮົາ? ອັນນີ້ນີ້ ຂ້າພະເຈົ້າໄດ້ຮຽນຮູ້ ແລະ ຂ້າພະເຈົ້າເຄີຍນຳໃຊ້ເນາະ ປຸຍຊະນິດນີ້ກໍຄືເປັນສູດນີ້ຄືສູດຂັບໄລ່ພະຍາດ ຊິແມ່ນພະຍາດຊະນິດໃດກໍແລ້ວແຕ່ ບໍ່ວ່າແຕ່ງູງຽວແຂ້ວກະປອມ ຫຼືວ່າບົ້ງດ້ວງຕ່າງໆ ທີ່ມາລົບກວນສັດຕູ ລົບກວນພືດຂອງພວກເຮົາເນາະ ຊິເປັນເພ້ຍກໍແລ້ວແຕ່ ເຮົາສີດໂຕນີ້ລົງໄປ ມັນຈະໄດ້ຫາຍໜີເນາະ ຫຼືວ່າບິນໜີ ຫຼືວ່າປົດປົກຫັ້ນນະ ແຕ່ບໍ່ ບຳລຸງດອກ ບຳລຸງໝາກ ສະເພາະສູດທີສອງເນາະ. ແລ້ວກະສູດທີສາມນີ້ ປຸຍສູດທີສາມນີ້ ໝາຍຄວາມວ່າມັນເປັນປຸຍທີ່ຄຸ້ມກັນເຊື້ອໂລກເນາະ. ໝາຍຄວາມວ່າໂຕນີ້ມັນຊິເປັນການຄຸ້ມກັນ ຫຼືວ່າຊິເປັນການຕ້ານນະ ເວົ້າງ່າຍ ຕ້ານພືດທີ່ມັນໄປຈັບໃນກົກກາເຟ ຫຼືວ່າໃນພືດຂອງເຮົາເນາະ. ຕົວຢ່າງຄືກົກກາເຟນີ້ມັນຊິມີພືດ ເພື່ອເຮົາໄປສີດໃຫ້ພະຍາດດັ່ງກ່າວໄດ້ຍັບຍ້າຍສາຍສວຍເຕືອນຄົນທຳອອກຈາກຄວາມສະເໜ່ຫາຂອງເຮົາໄດ້ຮັບຜົນດີ. ອັນນີ້ແມ່ນສູດປຸຍເກົ້າກະເສດອະນຸ ຊາຍພິເສດເນາະ ເປັນລິດເດດ ລິດເດດທີ່ແຮງກວ່າໝູ່ ແຮງຕ້ານ ຊັດເຈນນະຄັບ ນັ້ນຄືການອະທິບາຍ. ບໍ່ແມ່ນວ່າໄປຖືກແດດມັນຕາຍເດ້ ໄປໂທດວ່າບໍລິສັດຂາຍປຸຍບໍ່ດີ ບໍ່ດີເຈົ້າແຫຼະບໍ່ດີ. ຊິໄປໂທດບໍລິສັດ ເປັນກະໂຕເຈົ້າແຫຼະບໍ່ດີ ເວົ້າບໍ່ເປັນ ເວົ້າບໍ່ຖືກເນາະ. ໃຜມັນຊິໄປຊື້ ອັນນີ້ມັນຫຍັງບໍ່ດີ ອີຫຍັງນີ້ ໂອ້ຍ ເວົ້າໃຫ້ມັນມີຫຼັກການນະຄັບ ໃຫ້ມັນມີຫຼັກການ ໃຫ້ມັນມີເຫດຜົນ ສາມາດລົບລ້າງກັນໄດ້ເວລາເຂົາຖາມ. ເຄີຍລົງຂາຍແລ້ວບໍ່ຂຶ້ນ. ພໍດີເນາະ ທັງອາຈານເດ້ ເຄີຍແນະນຳ ກໍເຄີຍລົງໄປແລ້ວເນາະ. ແຕ່ວ່າລົງໄປນີ້ເຮົາກໍ ເວລາລູກຄ້າຖາມຕ່າງໆ ເຮົາກໍສາມາດບັນຍາຍໄດ້ ກໍໃຫ້ຂໍ້ມູນໄດ້ຮຽບຮ້ອຍເນາະ. ເບິ່ງທາງອາຈານອອກກໍຖືວ່າໂອເຄເດ້ ເພາະເພິ່ນຍົກປະເດັນມາ ຍົກບັນຫາມາ ສາມາດແກ້ໄດ້ ຖືວ່າຂາຍໄດ້ເນາະ. ໂຕນີ້ເປັນຂັ້ນຕອນເບື້ອງຕົ້ນເນາະ ແຕ່ວ່າເຮົາຮຽນມື້ນີ້ເປັນ BTC 4 ເນາະ ອາທິດທີ່ມາເປັນ BTC 5 ກໍຖືວ່ານັ້ນ ເຮົາບໍ່ທັນຮູ້ເດ້ ພໍໄປເບິ່ງຄັກໆແລ້ວ ບໍ່ທັນຂາຍປຸຍງ່າຍໆ ຖ້ານ້ອງຂາຍປຸຍງ່າຍໆ ບ້ານໜຶ່ງສາມສີ່ໂຕນ ສີ່ບ້ານເທົ່ານັ້ນ ສີ່ບ້ານ 15 ໂຕນ ກຳໄລພຸ້ນລະເທົ່າໃດຕອນນັ້ນ 30 ປາຍລ້ານ ຄຸ້ມບໍ່? ສີ່ຫ້າບ້ານເດ້ ກຳໄລ 30 ກວ່າລ້ານ. ຖ້າເຮົາໄປຂາຍປຸຍອື່ນ ເຮົາບໍ່ໄດ້ປານນັ້ນດອກ ເປີດຮ້ານປະໄວ້ ສົມມຸດວ່າເນາະ ມີທຶນແມ່ນບໍ່? ເສຍພາສີຮ້ານບໍ່? ລົງທຶນກໍໄດ້ຫຼາຍ ເຮົາກໍສາມາດທັກທາຍໄດ້. ບ້ານເຮົາເປັນຈັ່ງໃດປີນີ້? ກາເຟເປັນໝາກມີບໍ່? ມີໃບຫຼົ່ນບໍ່? ແຕ່ບາງຄົນກໍມີເປັນບັນຫາ ມັນຊິຫຼາຍແຮງ ໂດຍສະເພາະບໍລິສັດພວກເຂົາລົງໄປທຸກບ້ານທຸກບ້ານຈັ່ງຊີ້ ເຮົາພໍ້ບັນຫານີ້ຫຼາຍແລ້ວ. ທາງວິຊາການເຮົານີ້ກໍລົງໄປຫຼາຍໝ່ອງ ໄປຕິດຕາມເບິ່ງດິນຕ່າງໆ ແລ້ວກໍໄດ້ແກ້ບັນຫາຊີ້ມາຫຼາຍ ເພາະວ່າວິຊາການຂອງພວກເຮົາເພິ່ນຮຽນມາຈາກຕ່າງປະເທດ ເພິ່ນມີວິຊາການເລື່ອງນີ້ໂດຍສະເພາະ. ເພາະສະນັ້ນທຸກບັນຫາມີຄຳຕອບເນາະ ເນາະ ສອງກະປ໋ອງນີ້ ຖືວ່າຊຸບເປີມິກນີ້ສາມາດແທນສອງປ໋ອງນີ້ໄດ້ເນາະ ຊຸບເປີມິກນີ້. ໂຕນີ້ສູດຂຽວ ຖືວ່າບຳລຸງຕົ້ນບຳລຸງໃບ, ໂຕນີ້ສູດແດງບຳລຸງດອກ ແລະ ບຳລຸງໝາກ. ເລີຍເພິ່ນມາເປັນ ມາເຮັດຊຸບເປີມິກ ເພື່ອວ່າທົດແທນປຸຍນ້ຳສອງຊະນິດນີ້ໃຫ້ມາເປັນຊະນິດດຽວ ເພື່ອງ່າຍໃນການທີ່ເຮົາຈະນຳໃຊ້. ແຕ່ຊຸບເປີມິກ ປະມານຫຼາຍ ກໍເປັນການດີ ດີທີ່ສຸດກໍແມ່ນໄປສີດນັ້ນນະທ່ານ. ແຕ່ວ່າຕ້ອງໄປໂຮຍເນາະ ຖ້າວ່າເຮົາຈະໄປໂຮຍ ຄົນທີ່ມັນຊິໄປໂຮຍແມ່ນຜູ້ຄົນນັ້ນແມ່ນມັກງ່າຍເນາະ. ໂອ້ຍ ກູເຮັດທາງຈັກເພນະ ກູຊິໄປໂຮຍແມ່ມັນ. ສົມມຸດວ່າຄົນເຮົາມີນຳ ມັນຊິບໍ່ໄດ້ 5,000 ຕ່າແມັດ ມັນກະຈຳເປັນແຫຼະ ແຕ່ເລື່ອງງົບປະມານມັນຕ້ອງເພີ່ມເນາະ ມັນເປັນຊັ້ນເດ້ ໃຫ້ມັນທາງເຂົ້າໃຈງ່າຍເນາະ. ດີແທ້ແລ້ວມັນຊິເດີ ໄປທາງ ສະເໜີກ່ຽວກັບປຸຍ ປຸຍນີ້ມັນມີຫຼາຍຊະນິດເນາະ ມັນມີປຸຍ ປຸຍນ້ຳ ປຸຍເມັດ. ມັນມີ ເອີ້ນວ່າ ອັນນີ້ປຸຍນີ້ແມ່ນອັນຈຸລິນຊີເນາະ ເຂົາຈະເອີ້ນປຸຍເນາະ ຈຸລິນຊີ. ແຕ່ວ່າແທນຈາກປຸຍນ້ຳ ປຸຍເມັດເນາະ ຍໍ ປ່ຽນຈາກປຸຍເມັດມາເປັນປຸຍນ້ຳ. ແຕ່ວ່າເຮົາຊິໃຊ້ງົບປະມານເນາະ ຖ້າໃຊ້ປຸຍນີ້ເນາະ ປຸຍນ້ຳນີ້ເນາະ ຈຸລິນຊີເນາະ ເພາະວ່າ ກ່ອນຢູ່ ເປັນນຳດິນບໍ່ ຫຼືເປັນນຳຫຍັງ? ອັນນີ້ກໍບໍ່ຮູ້ຄືກັນ ເພາະວ່າສວນເຄີຍເຮັດມາຫຼາຍປີແລ້ວ ແລ້ວກໍເຄີຍໃຊ້ປຸຍເຄມີ ແຕ່ວ່າພືດເຮົາຍັງບໍ່ໄດ້ສົມໝາກສົມຜົນ ຖືວ່າເຮັດຫຼາຍໄດ້ໜ້ອຍ ແຕ່ວ່າຢາກໄດ້ຫຼາຍໆ ເຮັດ ເຮັດໜ້ອຍແຕ່ໄດ້ຫຼາຍ. ຈັ່ງຊັ້ນ ທາງບໍລິສັດເຮົາກະຈະມີສິນຄ້າດີໆເຂົ້າມາເຜີຍແຜ່ໃຫ້ພວກທ່ານ ບັນດາທ່ານ. ທ່ານຮອງຜູ້ນຳເມືອງປາກຊ່ອງ ແຂວງຈຳປາສັກ ຂໍຮຽນທ່ານກະສິກຳປ່າໄມ້ ແລະ ເລຂາພັກບ້ານ ແລະ ນາຍບ້ານ ແລະ ພໍ່ແມ່ປະຊາຊົນທຸກທ່ານ. ຂ້າພະເຈົ້າໄດ້ເປັນສະມາຊິກບໍລິສັດພັດສະໂກລາວ ແລະ MC ມາເຜີຍແຜ່ຜະລິດຕະພັນ. ປຸຍແມ່ນບໍ່? ໃສ່ປຸຍຫຼາຍບໍ່? ໃສ່ປຸຍຫຼາຍເນາະ ແຕ່ວ່າປຸຍທີ່ເຮົາໃສ່ແມ່ນປຸຍເຄມີ ຫຼືວ່າປຸຍອິນຊີ? ປຸຍທ້ອງຕະຫຼາດ. ປຸຍເຄມີ ປຸຍທ້ອງຕະຫຼາດ. ເອົາເວົ້າງ່າຍໆ ຄືປຸຍຕາມກະແສເນາະ ເຂົາວ່າໃສ່ຕົວໃດດີ ເຮົາກໍຊິໃສ່ນຳແມ່ນບໍ່? ເຮົາກໍຢາກໄດ້ຜົນຜະລິດຄືເຂົາ. ປຸຍສາຍລົມ ປຸຍສາຍລົມ ເອົາລົມພັດກະຫູແລ້ວກະບາຍເລີຍ. ໂດຍເນາະ ຂອງພວກເຮົາເນາະ ແມ່ນລະ ປຸຍຂອງພວກເຮົາແມ່ນເນັ້ນຫຼັກໆເລີຍກໍແມ່ນເລື່ອງຟື້ນຟູດິນເນາະ ເປັນປຸຍ. ເພາະສະນັ້ນແລ້ວ ເວລາເຮົາຊິໃສ່ຕົ້ນກາເຟ ເຮົາຕ້ອງເບິ່ງຊົງພຸ່ມ ງ່າລະ ງ່າທີ່ມັນຕົກຢູ່ບ່ອນໃດ ທ່ານໄປພວນດິນຢູ່ບ່ອນນັ້ນໂລດ ແລ້ວກໍໃສ່. ດີແທ້ກໍຄືຕົ້ນກາເຟເຮົາມັນຈະຢູ່ແບບນີ້ເນາະ ມັນຈະຢູ່ເປັນແຖວນີ້ແຫຼະເນາະ ເປັນແຖວເປັນແນວຂອງມັນຢູ່ແລ້ວ. ທຸກທ່ານສາມາດໃສ່ໃນແບບນີ້ເລີຍ. ສຳລັບປຸຍເມັດ ກາເຟເຮົາມັນໄດ້ກິນຢູ່ແລ້ວ ເພາະວ່າຮາກທີ່ມັນຈະກິນອາຫານ ຄືມັນຈະອອກໄປຫາອາຫານ ມັນຈະບໍ່ໄດ້ຢູ່ໃນເຫງົ້າເນາະ. ໃນການໃສ່ປຸຍເມັດເນາະ ແລະ ຕົວນີ້ເນາະ ສົມມຸດໃສ່ນ້ຳ 20 ຊີຊີ ປະສົມ ຕົວນີ້ 20 ຊີຊີ ປະສົມນ້ຳ 20 ລິດ ສີດເລີຍເນາະ ສີດເລີຍ. ສີດໃນຊ່ວງເວລາໃດ? ສີດໃນຊ່ວງຕອນເຊົ້າ ແຕ່ວ່າໃນການສີດກໍເບິ່ງຝົນຟ້າອາກາດນຳເນາະ. ຝົນຟ້າອາກາດຄຶມຄຳຄຶມຄຳຢູ່ ໄປສີດບໍ່ໄດ້ເດີເນາະ ຕ້ອງເບິ່ງຝົນຟ້າອາກາດນຳເນາະ ເບິ່ງອາກາດມື້ນີ້ວ່າມັນປອດໂປ່ງບໍ່. ເພາະວ່າເປັນຫຍັງເຮົາຕ້ອງເບິ່ງອາກາດ ເພື່ອເວລາເຮົາສີດໄປມັນຊິໄດ້ສັງເຄາະແສງໄດ້ດີ. ພືດຖ້າວ່າມັນສັງເຄາະແສງໄດ້ດີ ເດັ່ງມາ ເວລາເຮົາສີດໄປປຶບ ເດັ່ງດອກເດັ່ງໝາກແນວໃດ? ເຮົາສີດໄປ ດອກມັນຊິບໍ່ໂລ່ນເນາະ ມັນໄດ້ກິນອາຫານຄົບຖ້ວນ ດອກມັນຊິບໍ່ໂລ່ນ. ທຸກທ່ານເວລາສີດໄປແລ້ວ ໄປສັງເກດເບິ່ງ ຖ້າມັນອອກດອກ ແລ້ວໄປນັບໄວ້ ໃນງ່ານັ້ນມັນມີຢູ່ ສົມມຸດວ່າໃນງ່ານັ້ນມີຢູ່ 20 ໜ່ວຍ ທຸກທ່ານໄປນັບໄປເດີ ມີ 20 ດອກ ມັນຈະຈັບຢູ່ 17 ຫາ 18 ເນາະ. ຖາມວ່າ ໂອ້ ມັນຊິບໍ່ໂລ່ນຄົນໜ່ວຍໄດ້ບໍ່?